ເອົ້າ ແມ່ນຫຍັງຊະນະ? ເຂົານອນ. ນອນຫຼິ້ນບໍ່? ບໍ່ ເຂົານອນແລ້ວ. ໃຜນອນນະ? ອີພໍ່ນອນ. ຮະ? ພໍ່ນອນ. ເອົ້າ ຊ່າງວ່າແທ້ ເຮືອນຍັງບໍ່ທັນແລ້ວ ພາກັນນອນເລີຍ. ນອນແລ້ວ. ແຖວເທິງນີ້ເນາະ ໃຫ້ເຂົາເຈົ້າປິດໃຫ້ໂລດ ລົດເປັນຫຍັງໂຕນີ້? ຫຶ? ແລ້ວມັນເຫຼືອເນາະ. ໂດຍ. ປິດເລີຍໂຕນີ້. ໂອ້ ເອົາຜັກບົວຄືອອກແລ້ວນີ້ເນາະ. ເອົາ ພີ່ນ້ອງເນາະ ມາຮອດຈອດເຖິງແລ້ວ ປາດ ຈົນຄ່ຳຈົນມືດ ແວະເຂົ້າໄປຫາທາງອີ່ຫຼ້ານ້ອງປູນາ ພີ່ນ້ອງເອີຍ ເພື່ອອັບໂຫຼດຄລິບ ມາຮອດຄ່ຳແລ້ວບາດນີ້ ພີ່ນ້ອງເອີຍເນາະ ອາກາດກໍໜາວ. ອໍ ສິ່ງທີ່ເຮົາມອງເຫັນໃນຕອນນີ້ເນາະ ທາງຊ່າງນີ້ ເພິ່ນໄດ້ດຳເນີນການເຂົ້າໄມ້ຝາເຊລາເນາະ ຕໍ່ເຕີມ. ໂອ້ ງາມໆ ພີ່ນ້ອງເອີຍເນາະ ເຮືອນເຮົານີ້ຫຼັງໃຫຍ່ ແລ້ວກໍແໜ້ນໜາຖາວອນ ຮູບຊົງຮູບຮ່າງນີ້ຈະແບບຄືເຮືອນນ້ອງປູນາເລີຍພີ່ນ້ອງເນາະ ບໍ່ວ້ຽວບໍ່ຄົດ ຕົງຄັກດີເດາະນີ້ເນາະ. ເນາະ ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ ສະບາຍດີກັນຕອນຄ່ຳຕອນແລງໆເນາະ ພີ່ນ້ອງເນາະ ຢູ່ບ້ານສະກີພີນ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ຕັ້ງແຕ່ເຮົາໄດ້ພູດຄຸຍກັບງານ ວຽກການງານກັບຊ່າງໆ ແລ້ວມື້ນີ້ຊ່າງເພິ່ນກໍໄດ້ຮັບຮູ້ເນາະ ແຕ່ວ່າກໍຍັງບໍ່ທັນໄດ້ດຳເນີນການດອກເນາະ ພີ່ນ້ອງເນາະ ທີ່ນັ່ງລະວຽງຂ້າງໜ້າຫັ້ນແຫຼະເນາະ. ມາເບິ່ງຄວາມງາມຄວາມສວຍນຳກັນເນາະ ກໍແລ້ວກໍຊ່ວງຄ່ອຍຄ່ຳລົງແລງ ທາງຄອບຄົວເພິ່ນເຮັດຫຍັງຢູ່ເນາະ. ສ່ວນຫຼາຍນີ້ມີແຕ່ວ່າຕອນເວັນເດ້ ຍາກເລີຍພີ່ນ້ອງເນາະ ມື້ນີ້ມັນຈຳເປັນແລ້ວພີ່ນ້ອງເນາະ. ເອົາ ໃສນ້ອງນ້ຳໄປໃສ? ເອົ້າ ນີ້ບໍ່? ປາ ຜິງໄຟໜາວ ຜິງໄຟເນາະ. ໂດຍ ມັນເດືອນຫຍັງເດືອນນີ້ພໍ່? ຄືໜາວແທ້ບໍ່? ເດືອນ 3 ຍັງເຂົ້າ ເດືອນ 2 ເດືອນ 3 ບໍ່ຈັກນີ້ເນາະ. ເຈົ້າວ່າເພິ່ນຊິຍ້ອນບໍ່ຈັກເນາະ ຍ້ອນເດືອນບໍ່? ແຕ່ເກົ່າມັນສົງການນີ້ມັນຮ້ອນເດ້ເນາະ. ໂດຍ ອັນນີ້ຈົນຜິງໄຟນີ້ພີ່ນ້ອງເອີຍ. ປ້າ ຜູ້ຫັນຫຼັງໃສ່ເລີຍທາງນີ້ກະເນາະ. ແມ່ນເຈົ້າບໍ່? ໂດຍ ເອົາ ສະບາຍດີເອີຍເດີ. ສະບາຍດີ ພໍ້ກັນອີກເນາະ. ພີ່ນ້ອງເອີຍ ມາຄວັນແທ້ນີ້. ຄັກໆ ອັນນີ້ເນາະ. ເບິ່ງເດີ ຕິດໄມກ່ອນ ເພາະມັນບໍ່ໄດ້ຍິນສຽງເດ້. ນ້ອງ ເປັນຈັ່ງໃດເນາະ ທາງຊ່າງເຮົາເພິ່ນເມືອແຕ່ຈັກໂມງນ້ອງ? ປະມານ 5 ໂມງ. 5 ໂມງແລງ. ໂດຍ. ອໍ ບັດນີ້ອັນນ່າ ເພິ່ນມາເຮັດໄດ້ຈັກມື້ແລ້ວ ອັນເຂົ້າຜານີ້? ສອງມື້ສາມມື້ນີ້. ສອງສາມມື້ນີ້ບໍ່ນ້ອງ? ໂດຍ. ຂ້າງຫຼັງພຸ້ນເຂົ້າແລ້ວເບິດແລ້ວບໍ່? ແລ້ວແລ້ວ ຍັງຂ້າງໜ້ານີ້. ໄມ້ຝາເຮົາເດ້ຊະເນາະ ຊິພໍຢູ່ບໍ່ ຫຼືວ່າເຫຼືອ? ເຫຼືອ. ຮະ? ເຫຼືອ. ເຫຼືອບໍ່? ໂດຍ. ໂອ້ ບໍ່ວ່າຕິເຫຼືອເນາະ ເຫຼືອຫຼາຍບໍ່? ໄປເບິ່ງ. ອັນແຕ່ວ່າເພິ່ນຍັງບໍ່ ເພິ່ນເຫຼືອຈັກໜ້າ ຍັງທັນໄດ້ໃສ່ເນາະ ຈັກຂ້າງ? ໃນຫ້ອງພຸ້ນໃສ່ແລ້ວບໍ່? ຍັງ ຂ້າງໃນຍັງ. ໃນຫ້ອງທັນໄດ້ໃສ່ຢູ່ຫວາ? ໂດຍ. ບາງເທື່ອເຫຼືອ ບາງເທື່ອພໍດີ ເອົາບໍ່? ເນາະ ລຸ້ນເບິ່ງນຳກັນເນາະ ຍັງອັນນັ້ນບໍ່ ບໍ່ໄດ້. ມັນເຫຼືອຢູ່ຈັກຕັບຊະເນາະ? ບໍ່ຮູ້ຄືກັນ ບໍ່ໄດ້ນັບ. ນັງເສະຕັບ ຮອດບໍ່ 20? ຍັງ ຍັງບໍ່ທັນໄດ້ແລ້ວ. ໃນນັບເລີຍ ກັນຕັບໃນນັງເສະຕັບ. ເອົາ ໄປເນາະ ດຽວຂຶ້ນໄປເລາະເບິ່ງກ່ອນຊະ. ຍັງ 55 ຕັບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຍັງ 11. 11. ໂດຍ. ເຫຼືອ 11 ແຜ່ນເນາະ ເອີຍ ບໍ່ແມ່ນ 11 ຕັບ. 11 ຕັບ. ບັນໄດກໍຍັງບໍ່ທັນໄດ້ເຮັດເນາະ. ໂດຍ. ບິ່ງກ່ອນເນາະ ມັນຢາກມືດແດ່ໃດ໋ ພີ່ນ້ອງເອີຍ. ຄັນວ່າຕອນເວັນນີ້ມັນຊິງາມແດ່ຈັກໜ້ອຍເນາະ. ສີນີ້ຊິສີແບບຄ້າຍໆຄືບ້ານນ້ອງປູນາ ສີນີ້ບໍ່ແດງເກີນໄປ. ໂອ້ ຊົງແໜ້ນເລີຍເນາະ ເບິ່ງນີ້ບໍ່ມີບິດມີບ້ຽວເລີຍ. ໃຜຢູ່ເທິງພຸ້ນນະ? ບໍ່ມີ. ເອົາ ຄືນີ້ຄືແຕກໂຄບໆຢູ່. ໝົດເຂົາລົງລະ. ເຂົາເຈົ້າລົງມາແລ້ວບໍ່? ໂດຍ. ອ່ະ ດຽວຂຶ້ນໄປເບິ່ງເທິງກ່ອນເນາະ. ໂດຍ. ເປັນຈັ່ງໃດເນາະ? ໂອ້ ນີ້ຄືລອບຂ້າງນີ້ແລ້ວບໍ່ແລ້ວເນາະ? ສູງເນາະເຮືອນເນາະ. ສູງ ອ່ະ ໃສ ເອົ້າ ແມ່ນຫຍັງຊະນະ? ເຂົານອນ. ນອນຫຼິ້ນບໍ່? ບໍ່ ເຂົານອນແລ້ວ. ໃຜນອນນະ? ອີ່ພໍ່ນອນ. ຮະ? ພໍ່ນອນ. ເອົ້າ ຊ່າງວ່າແທ້ ເຮືອນຍັງບໍ່ທັນແລ້ວ ພາກັນນອນເລີຍ. ນອນແລ້ວ. ບໍ່ໄດ້ຜິດບໍ່ທາງນີ້? ບໍ່ໄດ້ຜິດ ບໍ່ໄດ້ກະທຳບໍ່? ບໍ່. ເຂົາເຈົ້າບໍ່ໄດ້ຖືແບບນີ້ບໍ່? ໂດຍ ນອນໄດ້. ຢ້ານວ່າຄືແຖວບ້ານບໍ່ຊຽງນີ້ ຄົນທີ່ຈະນອນໄດ້ນີ້ຄືຊ່າງຢ່າງດຽວເດ້ ຄືເຈົ້າຂອງເຮືອນນີ້ເດັດຂາດເດີ ເພິ່ນບໍ່ໃຫ້ນອນ. ບໍ່ ນອກຈາກຂຶ້ນເຮືອນແລ້ວ. ໄດ້ເຮັດເຮົາ. ຢູ່ພີ້ນັ້ນໄດ້ເນາະ? ໂດຍ. ນອນໄດ້ຈັກມື້ແລ້ວ? ໄດ້ແລ້ວ 4-5 ມື້. 4-5 ມື້ແລ້ວ. ໂດຍ. ກະຕຸມັນໜາວແລ້ວເນາະ ບໍ່ຕິແລ້ວເດ້. ໂດຍ. ມັນຮ້ອນກໍໄຄຢູ່ເດ້. ໂອ້ຍເນາະ ຂຶ້ນນອນກ່ອນ ບໍ່ທັນໄດ້ຂຶ້ນຊ້ຳບັດນີ້ເນາະ. ອັນດຽວຍ່າງໄປນຳເພິ່ນກ່ອນ. ແຖວເທິງນີ້ເນາະ ໃຫ້ເຂົາເຈົ້າປິດໃຫ້ລົດ ລົດເປັນຫຍັງໂຕນີ້? ຫຶ? ແລ້ວມັນເດືອເນາະ. ໂດຍ. ປິດເລີຍໂຕນີ້ ຂ້າງນີ້ພີ່ນ້ອງເອີຍເນາະ. ຄັນວ່າເຫັນດີນຳກໍໃຫ້ເຂົາເຈົ້າປິດເລີຍ ຖ້າໄມ້ຝາຊິລາຫຍັງ ເພາະວ່າມັນ ຖ້າບໍ່ປິດນີ້ມັນຍ່າງຂຶ້ນໄປນີ້ກໍລົງປຸບໄປຫ້ອງໂລດໄດ໋ນີ້. ແມ່ນ. ມັນລ່ວງເນາະ. ໂດຍ. ໂອ້ ເນາະ ລາວນອນແລ້ວນີ້ນ້ອງ. ພໍ່ກັບແມ່ເຈົ້າເນາະ? ບໍ່. ແມ່ນບໍ່? ພໍ່ກັບນ້ອງ. ພໍ່ກັບນ້ອງ. ໂດຍ. ອັນແມ່ເຈົ້າເດ້ຊະ? ນອນຢູ່ກະຕູບພຸ້ນ. ແມ່ເຈົ້ານອນຢູ່ກະຕູບ. ໂດຍ. ມື້ນີ້ຢ້ານເຂົາເຈົ້າໄລ່ຕິດແຖວນີ້ໄດ້ເນາະ ແມ່ນບໍ່ເນາະ? ຫຶ? ໄລ່ແຕ່ໃນຫ້ອງພີ້ບໍ່ມື້ອື່ນນີ້? ໂດຍ ຍັງແຕ່ຫ້ອງນີ້ກັບນີ້ຍັງ. ໂອ້ ເນາະ ແໜ້ນໜາແບບຖາວອນເດ້ພີ່ນ້ອງ ເບິ່ງນີ້ບໍ່ມີບິດມີບ້ຽວເລີຍ. ມາເບິ່ງໃນສາຍຕານີ້ກໍຍັງວ່າໂອເຄແລ້ວນີ້ ແຜ່ນພື້ນນີ້ກໍບໍ່ຫ່າງເນາະ ພໍດີພໍງາມ. ເບິ່ງທາງນອກພີ້ກ່ອນບັດນີ້ເນາະ. ພີ້ໂຕນີ້ນີ້ໜ້າຈະຍັງໃຫ້ເຂົາເຈົ້າອັນເຂົ້າຜາໂຕນີ້ແລ້ວກ່ອນ ດຽວຈັ່ງມາຄຸຍໂຕນີ້ພີ່ນ້ອງ ໃຫ້ພໍດີແລ້ວ ບໍ່ຊຽງຂຶ້ນມານີ້ກໍໃຫ້ເພິ່ນອັນນີ້ເລີຍ. ອັນສຳລັບທາງສີເດ້ຊະເນາະ ສີທາເດ້ ສີວົງກົບນີ້ ບໍ່ໄດ້ມີໃຜແຈ້ງມາບໍ່? ຍັງ. ສີທາ ຍັງ. ເພາະວ່າຖ້າຈະຕິດຕັ້ງນີ້ຕ້ອງທາກ່ອນເດ້. ໂດຍ. ທາກ່ອນແລ້ວຈັ່ງຕິດຕັ້ງ ຖ້າວ່າຕິດຕັ້ງແລ້ວມາທານີ້ມັນຊິເປື້ອນ ແລ້ວມັນກໍຍາກອີກ. ໂດຍ. ເນາະ ແຕ່ວ່າອັນທານີ້ຕ້ອງ ຄ່າຈ້າງນີ້ຕ້ອງວ່າກັນໃໝ່ອີກແມ່ນບໍ່ ໂຕນີ້ນີ້? ບໍ່ຮູ້ຄືກັນ. ຕາມທີ່ບໍ່ຊຽງຄຸຍກັບລາວມື້ນັ້ນ ລາວວ່າວ່າກັນໃໝ່ເດ້ພີ່ນ້ອງ ໂຕທາສີນີ້ບໍ່ລວມກັບເຮັດໂຕນີ້ວ່າຊັ້ນ ຕ້ອງຈ້າງເພີ່ມອີກວ່າຊັ້ນ. ຫຼັງບັກໃຫຍ່ເນາະ ຄ່າຈ້າງພີ່ນ້ອງເນາະ 26 ລ້ານ ປ້າ ໂອ້ 7 ລ້ານ ມື້ນີ້ກໍແລ້ວແລ້ວນີ້ເນາະ. ໂດຍ. ຕິດຝານີ້ແລ້ວຮຽບຮ້ອຍ ກໍແມ່ນວ່າເຂົ້າລະບຽງໂຕນີ້ ແລ້ວກໍໄລ່ລົງບັນໄດ ກໍຖືວ່າຈົບເດ້ບາດນີ້ເນາະ. ໂດຍ. ກັບໂຕຄອນຂ້າງໜ້າພີ້ເນາະ ຂ້າງໜ້າພີ້ກໍຈະດຶງລົງມາປະມານຈັກ 50 ແລ້ວກໍຜ່າລອບນີ້ແຫຼະເນາະ ເສັ້ນ ເສັ້ນ. ໂອ້ ເພິ່ນເຮັດຄັກເນາະ ຂອບມັນອັນນີ້ ງາມຢູ່ດອກ. ນະດັກມື. ໂອ້ ໜາວແທ້ນີ້ເນາະ. ອັນນ່າ ຊຸມເຈົ້າໄດ້ໃສ່ກິນເຂົ້າກິນນ້ຳແລ້ວບໍ່? ຍັງ. ນັ້ນແຫຼະນີ້ ຄັນວ່າລາວແລ້ວນີ້ ບໍ່ຊຽງຊິເອົາລາວໄປເຮັດຫ້ອງນ້ຳຢູ່ເຮືອນນ້ອງປູນາເດ້ນີ້ ຊ່າງ. ໂດຍ. ຫຼືວ່າໂຈະກ່ອນບໍ່? ຫຶ? ໂຈະກ່ອນບໍ່? ຍັງໂຈະ ບໍ່ຮູ້. ໂຈະກໍຄືຢຸດ. ໂອ້ ບໍ່ໄດ້ເດ້ເນາະ. ທາງນີ້ກໍເດ້ງຄືກັນ ໃຫ້ມັນທັນກ່ອນຮອດສົງການໄດ໋ເນາະ. ໂດຍ. ມາທັນກ່ອນສົງການໄດ້ ຂຶ້ນກ່ອນສົງການຊະ ພີ່ນ້ອງເອີຍເນາະ. ດຽວອີກແຄ່ເຂົ້າພາ ມື້ນີ້ເຂົ້າພານີ້ຈັ່ງໃດກໍແລ້ວນີ້ ແລ້ວມື້ຮືນີ້ແມ່ນໄລ່ລະບຽງ ລະບຽງ ລະບັນໄດ ຫຼືວ່າຖ້ານັ້ນກໍທາສີໂຕນີ້ ຖ້າວ່າມີງົບໂຕນີ້ນີ້ເນາະ. ດຽວຖາມເບິ່ງທີມງານເບິ່ງກ່ອນ. ໄປ ສາວລົງກ່ອນກໍໄດ້ເນາະ ດຽວໄປນັ່ງພຸ້ນລະ ນຳແມ່ເຈົ້າພຸ້ນລະ ກອງຟືນກອງໄຟພຸ້ນລະ. ແລ້ວນີ້ເນາະ ເຮືອນບໍ່ທັນຂຶ້ນ ພາກັນນອນລະພີ່ນ້ອງເອີຍ. ນອນໄວແລ້ວນີ້ເນາະ. ຕາມດາວປາຍບືບມາຕຣຶບເນາະ ຕາບືບມາເຕີເຕົາເຈີ ແຕ່ມາໄງຂຶ້ນມາສັງ ຂຶ້ນມາສັກນະ ຕາຍເຈີມາ ມາລະຕາຍ. ເປັນຈັ່ງໃດ ສວນຜັກສວນຫຍ້າມີເບິດແລ້ວບໍ່? ພໍໄດ້ກິນແລ້ວບໍ່? ຍັງ. ຮະ ປູກຫຍັງແດ່ແລ້ວຜັກ? ມື້ວານນີ້. ຮະ? ຫາກແຕ່ປູກມື້ວານນີ້. ເອົາຫຍັງແດ່ລົງນະ? ຜັກສະຫຼັດ ເອົາຜັກສະຫຼັດ ແມ່ນ. ຫຶ? ບັດໂດຈິກິ ຜັກບົວເນາະ. ຫອມ ຜັກບົວ ຜັກຫອມເດີ ສອງຢ່າງນີ້ແຫຼະ ຄັນຢ່າງອື່ນຂາດກໍຢ່າ. ໂດຍ. ສອງຢ່າງນີ້ ຜັກກະຫຼ່ຳປີ ຜັກສະຫຼັດ. ແນວກະດັກອັນ ໄມ້ເຮົານີ້ພໍດີບໍ່? ໄມ້ໂຕໃດ? ໄມ້ຕີເສັ້ນໂຕເທິງນະເນາະ ໄມ້ 18 ນະ. ຍັງບໍ່ຄົບ ສາມບໍ່? ຮະ? ຍັງບໍ່ພໍ ຍັງບໍ່ພໍ. ຂາດຈັກໂຕນະ? ຂ້າງໄມ້ 18 ນັ້ນແຫຼະ. ຂາດຈັກໂຕກໍອ້າຍ? ປະມານ 10 ໂຕມັ້ງນັ້ນແຫຼະ. ເອົາ ໃສ່ໝ່ອງໃດນະ? ບໍ່ຮູ້ຄືກັນ. ແຕ່ວ່າໂຕຂາວນີ້ທີ່ບໍ່ຊຽງສັ່ງມາກ່ອນນະ ອັນນີ້ເນາະ. ຂາວຄືໄມ້ 18. ກໍຕ້ອງໄລ່ໃສ່ແຖວບັນໄດນຳອີກເດ້ນີ້ເນາະ. ໂດຍ. ອັນກອງຢູ່ນີ້ນະເບິດແລ້ວເນາະ? ໝົດແລ້ວ. ປາໂທ້ ເນາະ ມື້ອື່ນພຸ້ນແຫຼະ ມັນແຈ້ງມັນສະຫວ່າງພຸ້ນແຫຼະ ຈັ່ງຖາມເພິ່ນຊ່າງເພິ່ນອີກເນາະ. ໂດຍ. ຕ້ອງການເພີ່ມເທົ່າໃດ ມັນຈັ່ງໃດກໍມາຮອດຈຸດນີ້ແລ້ວກໍເບິ່ງນຳກັນຫັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍວັນທີ 21 ບໍ່? ແມ່ນ. 21 ແລ້ວກໍອີກແຄ່ 10 ມື້ເນາະ ກໍສິ້ນເດືອນ ແລ້ວກໍນັບໜຶ່ງ ແລ້ວກໍແມ່ນສົງການເດ້ບາດນີ້. ໂອ້ຍ ໃຫ້ທັນວັນທີ 4 ທີ 5 ເດີເນາະ. ທັນຄອນຂຶ້ນ. ອັນນ່າ ອັນປູກຜັກນະ ເຈົ້າເອົາຫຍັງໃສ່ຫົດຊະເນາະ? ເອົາບົວ. ມີບົວບໍ່? ໂດຍ. ນອນຢູ່ເທິງພີ້ແລ້ວເນາະ. ອັນນອນຢູ່ເລົ້າພຸ້ນນະ ບໍ່ໄດ້ມີໃຜນອນນະບໍ່? ບໍ່ມີ. ບໍ່ ນຶກວ່າຍັງພາກັນນອນຢູ່ເລົ້າໃຕ້ຕາລ່າງຢູ່ອີກນະ. ບໍ່ ກໍບໍ່ໄດ້ນອນ. ໂອ້ ເນາະ ຄັກແລ້ວນີ້ພີ່ນ້ອງເນາະ. ວັນສຸກຊ້ຳມື້ນີ້ເນາະ. ໂດຍ. ອັນຊ່ວງນີ້ເຈົ້າເຮັດງານຫຍັງຊະອ້າຍ? ເຮັດວຽກເຮັດງານເຮັດການຫຍັງ? ບໍ່ມີ. ອັນເຮັດໄຮ່ຄືເກົ່າບໍ່? ຫຼືວ່າໄປຊ່ອຍອັນແຮງເຂົາເຈົ້າບໍ່? ແມ່ນ. ມີແຕ່ຊ່ອຍແຮງເຂົາເຈົ້າ ແລ້ວກໍອັນເບິ່ງນຳເຮືອນນຳຊານນີ້ແຫຼະເນາະ. ຍັງບໍ່ແລ້ວ ສົ່ງແຮງເຂົາ. ຍັງຈັກຫຼັງຄາເຮືອນຍັງ. ຊິຢາກ ຄາເຮືອນ. ສ່ວນຫຼາຍກໍມີແຕ່ຊ່ອຍແຮງ ກໍກ່ຽວກັບມັນນີ້ບໍ່? ແມ່ນ. ປູກມັນເນາະ. ນ້ອງນ້ຳເດ້ ບໍ່ໄດ້ໄປຊ່ອຍແຮງເຂົາເຈົ້າບໍ່? ເຂົ້າວຽກຢູ່. ຄັນບໍ່ໄດ້ຄາວຽກກໍໄປສົ່ງຄືກັນ. ປົກກະຕິນີ້ຄືໄປຢູ່ແລ້ວເນາະ. ໂດຍ. ສວນຜັກເນາະ. ດຽວພາໄປເບິ່ງແດ່ຊະນ້ອງເນາະ ໄດ້ມາແລ້ວກະ ມື້ອື່ນຈັ່ງເບິ່ງກັນໃໝ່ພີ່ນ້ອງເອີຍເນາະ. ໂດຍ ຕໍ່ເວລາອີກຈັກໜ້ອຍກ່ອນເນາະ. ໂອ້ ລົມຕິດອກອັນນີ້ເນາະ. ອັນສາຍຢາງບໍ່ໄດ້ມີບໍ່ເນາະ? ຍັງສາຍຢາງ ສາຍຢາງອັນມັດໃສ່ນີ້ບໍ່ໄດ້ມີບໍ່? ບໍ່ມີ. ໂອ້ ອໍ ຜັກບົວຄືອອກແລ້ວນີ້ເນາະ. ແມ່ນຜັກບົວບໍ່ເນາະ? ບໍ່ແມ່ນ. ຜັກໂຕນີ້ມັນຊິຄ້າຍໆອີ່ຫຍັງເນາະ ຊື່ແນວໃດເກາະ? ມັນໃບແລບໆນະ. ແມ່ນ. ຊື່ມັນຊື່ແນວໃດເນາະ? ຂ້ອຍບໍ່ຮູ້ພາສາລາວ. ແຕ່ຢູ່ລາວ ຢູ່ແຖວບ້ານອ້າຍນະ ບໍ່ຄ່ອຍມີໃດ. ບໍ່ມີ. ບໍ່ຄ່ອຍມີ ມີແຕ່ຜັກບົວ ແຕ່ວ່ານີ້ມັນໃບແລບໆ ນ້ອງປູນາເຄີຍໃຫ້ດົກມາໃຫ້ຢູ່. ໂດຍ. ຜັກບົວແປ້ນບໍ່? ບໍ່ຮູ້ຈັກ. ເອົ້າ ພາສາເຈົ້າຢູ່ເທິງພີ້ເພິ່ນຮ້ອງຜັກບົວຫຍັງອັນນີ້ນະ? ເອົ້າ ຜັກອັນນັ້ນ ສະກ້ຽວ. ຮະ? ບັດສະກ້ຽວ. ບັດສະກ້ຽວ. ໂອ້ຍ ອັນດຽວກັນຫັ້ນແຫຼະຊະເນາະ. ຊື້ໝາກພິກນຳມາປູກນຳເດີ. ໝາກພິກ. ບົງໝາກພິກນຳ ແລ້ວກະນີ້ແຫຼະ ແລ້ວນີ້ຫົດນ້ຳບ່ອຍໆເອົາ ຫົດນ້ຳເລື້ອຍໆເອົາ. ເອົາຜັກບົວນີ້ມາໜີບໃສ່ຫຼາຍໆໂລດນີ້ ເອົາຈົນມືດເບິດທີບພຸ້ນ. ຈັ່ງອັນນີ້ກໍຢູ່ນ້ຳກໍໃກ້ໆຢູ່ເນາະ. ເອົາເນາະ ເພິ່ນມາຄົນດຽວພີ່ນ້ອງເອີຍເນາະ ເພາະວ່າມື້ນັ້ນມື້ນີ້ຢູ່ ກັບມາວຽກງານເຮົານີ້ແຫຼະ. ຕອນທີແລກກໍທາງບ້ານນ້ອງປູນາເລື່ອງຫ້ອງນ້ຳ ກັບຕົວວຽກນຳຕົວນີ້ແຫຼະ ເຮືອນທາງນ້ອງນ້ຳນຳແດ່ແຫຼະ ກັບລົງບ້ານກະເຫິງເຕີບແລ້ວພີ່ນ້ອງເອີຍເນາະ. ພີ່ນ້ອງກະ ທີມງານກະລົງເບິດແຫຼະ ບໍ່ມີໃຜຢູ່ນຳກັນຈັກຄົນເລີຍ. ດຽວກະຕາມມາພີ່ນ້ອງເອີຍ ບໍ່ເກີນມື້ສອງມື້ດອກເນາະ. ເພາະວ່າເຂົາເຈົ້າຫາກະເມືອມື້ວານມື້ກ່ອນນີ້ ບໍ່ຊຽງນີ້ເມືອກ່ອນ. ຍັງບໍ່ທັນໄດ້ອາບນ້ຳເດ້ນີ້ເນາະ? ຍັງ. ອັນທາງເລື່ອງງົບທາງຫ້ອງນ້ຳນີ້ມີຢູ່ບໍ່ເນາະ? ບໍ່ຮູ້ຄືກັນ. ມື້ນັ້ນເບົາຍາວຖາມຊຸມສາງວ່າຢາກເຮັດຫ້ອງນ້ຳບໍ່? ເຮົາບໍ່ຮູ້ຄືກັນ ແລ້ວເຮັດເຮືອນເຮັດຕໍ່ຫ້ອງນ້ຳ ຂ້ອຍກໍບໍ່ຮູ້ຄືກັນ. ອໍ ຍັງບໍ່ຮູ້ ແຕ່ວ່າເພິ່ນຍັງບໍ່ທັນໄດ້ແຈ້ງເຈົ້າວ່າມີແບບຊີ້ບໍ່? ໂດຍ. ແຄ່ຖາມທາງຊ່າງກ່ອນນີ້ຊີ້ເນາະ? ໂດຍ. ເອົາ ຈັ່ງຄ່ອຍວ່າຄ່ອຍຄຸຍກັນ. ມື້ວັນເສົາ ໃຄຢູ່ຊ່າງນີ້ ວັນອາທິດນີ້ເພິ່ນບໍ່ໄດ້ຢຸດເນາະ? ໂດຍ. ເພາະວ່າເຂົາເຈົ້າບໍ່ໄດ້ເຂົ້າອັນພະເຢຊູພີ່ນ້ອງ ຄືເຮັດໄດ້ຕະຫຼອດເລີຍ ແຕ່ວ່າເນື່ອງຈາກວັນງານທີ່ເພິ່ນຈຳເປັນ ເພິ່ນຈັ່ງຢຸດເນາະ? ໂດຍ. ເອົາຊັ້ນເນາະ ດຽວຈັກໜ່ອຍຊິຍ່າງເລາະ ນີ້ແຫຼະ ບັດຈົບຄລິບພຸ້ນແຫຼະພີ່ນ້ອງ ລະວຽນໃຫ້ພີ່ນ້ອງເບິ່ງ. ດຽວອັນໄປນີ້ກໍໄດ້ ດຽວບໍ່ຊຽງໄປເອົາປີ້ງນີ້ມາໃຫ້ກ່ອນ. ໂດຍ. ຊື້ປີ້ງມາຝາກພີ່ນ້ອງ. ເນາະ ດຽວຈັກໜ່ອຍກໍຈັ່ງອັນພາກັນຫາອາບນ້ຳເນາະ. ນັ່ງອັນເປັດກັນປີກກ່ອນ. ປີ້ງໄກ່ຊິໂນ ເຈົ້າກໍມາປີ້ງໄກ່ຕະຫຼາດຕີໜຶ່ງ. ເມື່ອຍບຸນຈາໂທ ເມື່ອຍເລືອກກະໄຕກັບໄປເປື່ອຍດາວ ໃສ່ພີ່ນ້ອງເອີຍ ໄຕເມືອກທາງມັນໄປເປື່ອຍດາວ. ເຫັນຊ້ຳ. ຊຽງກໍຊິຫາກິນເຂົ້າພີ່ນ້ອງ ຍັງບໍ່ທັນໄດ້ຫາເບິ່ງຫ້ອງພັກຢູ່. ເອົາ ພໍດີແລ້ວເນາະ ນີ້ລະ ພາກັນໄປປີ້ງ ແລ້ວກໍອຸ່ນນີ້ ພໍດີເດີນີ້ນ້ອງນີ້. ໂດຍ. ອຸ່ນອີກຈັກໜ້ອຍເດີ. ຍັງແມ່ນປີ້ງປານີ້ແຫຼະນ້ອງເດີ. ໂດຍ. ຂອບໃຈເດີ. ໂອ້ຍ ອຸ່ນໄດ້ໂລດ ພໍດີແລ້ວນີ້. ມາໄດ້ ມັນອຸ່ນນີ້ ກິນແນວອຸ່ນໆນີ້ຈັ່ງແຊບເນາະ. ໂດຍ. ຂອບໃຈລູກ. ໂດຍ ໂດຍ ເອົາ ຫັ້ນແຫຼະເນາະ ພາກັນກິນເຂົ້າກິນນ້ຳ ໄປກັນນາງ. ເອົາ ມື້ອື່ນພໍ້ກັນໃໝ່ເດີ. ໂດຍ. ດຽວມາຄຸຍກັບວຽກງານກັບຊ່າງນຳເນາະ ມັນມືດແລ້ວພີ່ນ້ອງ ວ່າຊິບໍ່ເຂົ້າມາກະ ພີ່ນ້ອງກໍລໍຖ້າລໍຊົມຢູ່ ລໍຕິດຕາມເບິ່ງຢູ່ ກໍໄປອີກດອກ ເຮົາມີໂຄມຢູ່ ຍ່ຽງເບິ່ງມັນກໍແຈ້ງຢູ່ ພໍໄດ້ເຫັນຢູ່ເນາະ. ໄປຊະເນາະ ບໍ່ສຽງເດີນທາງກ່ອນນ້ອງເດີ. ສະບາຍດີ. ໂດຍ ໂດຍ ເອົາເນາະ ລຸ້ນນຳກັນພີ່ນ້ອງເອີຍ ວ່າຊິແລ້ວມື້ໃດ ແລ້ວກໍຊ່າງເພິ່ນກໍເລັ່ງໃຫ້ຢູ່ ກ່ອນສົງການເນາະ. ເນາະ ດຽວເບິ່ງລອບໆອີກກ່ອນ ໂຄມນີ້ກໍໄຟສາຍມັນຢາກເບິດແບັດເດ້ແຫຼະພີ່ນ້ອງເອີຍ ວ່າໄຟສາຍ. ໂອ້ ຕິດບານເຂົ້າໄປເນາະ ແຕ່ວ່າຕ້ອງທາສີພີ່ນ້ອງເນາະ. ເອົາຂຶ້ນໄປນອນແລ້ວພີ່ນ້ອງເອີຍ. ຮຽບຮ້ອຍແລ້ວ 4-5 ມື້ແລ້ວວ່າຊັ້ນ. ເອົາ ຕອກນີ້ບໍ່ພໍພີ່ນ້ອງເນາະ ຖືວ່າຂາດຫຼາຍ ສັ່ງມາຕະຫຼອດ. ນີ້ແຫຼະ ແຕ່ເກົ່ານ້ອງໜຸ່ມລາວນອນຢູ່ນີ້ພີ່ນ້ອງ ໃຕ້ພື້ນນີ້ ພາກັນນອນຢູ່ໃຕ້ພື້ນເລົ້າລາວນີ້. ດຽວນີ້ບໍ່ໄດ້ນອນແລ້ວດຽວນີ້ເນາະ ເພິ່ນພາກັນຂຶ້ນໄປນອນຢູ່ເທິງ. ໄປຊະພີ່ນ້ອງເນາະ ມີແຕ່ວ່ານີ້ລະ ມື້ອື່ນຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ໃຫ້ມັນແຈ້ງແສງສະຫວ່າງແດ່ຈັກໜ້ອຍເນາະ. ມື້ນີ້ກໍຢາກມືດຕື່ນຕານີ້ກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ໄປເນາະ ຄລິບນີ້ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ຄືເກົ່າຄືເດີມເນາະ ເຂົ້າມາຮັບມາຊົມ ແລ້ວກໍຕິດຕາມຜົນງານມາຕະຫຼອດເນາະພີ່ນ້ອງເນາະ. ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີ ມືດແລ້ວເນາະ ສະບາຍດີ. ເອົາ ປີງໄຟທາງນີ້ກ່ອນເນາະ. ເອົາ ກັບກ່ອນເດີ. ພໍດີລະອຸ່ນນະເນາະ. ເອົາກໍໄດ້ເດີ ມື້ອື່ນພຸ້ນລະຊິເຂົ້າມາໃໝ່. ຫາໝ່ອງພັກກ່ອນເຮົາກະ.